ເພິ່ນຢູ່ກັນແບບນີ້. ອັນນີ້ຈະເປັນທົ່ງນາເດີພີ່ນ້ອງ ທົ່ງນາກະມີຕົ້ນມະຂາມ ມີນີ້ນຳ. ໂອ້ ບ່າວສວນເພິ່ນນັ້ນມາຮອດພີ້ໄດ໋ພໍ່ແມ່ພີ່ນ້ອງ. ສະບາຍດີບ່າວສວນ ສະບາຍດີ. ສຳພາດແລ້ວບໍ່? ຂຶ້ນໄປຖາມເພິ່ນແລ້ວ. ພາກັນເຮັດເພິ່ນລະເດ້ ອັນນີ້ຫັ້ນ. ເພິ່ນໜຶ້ງອັນນັ້ນ ໜຶ້ງເຂົ້ານະ. ໜຶ້ງມັນ. ໂອ້ ໜຶ້ງມັນ. ແມ່ນ. ມັນຫຍັງ ມັນຕົ້ນບໍ່? ມັນອັນນັ້ນ ມັນແກ້ວ. ມັນແກ້ວ ມັນແກ້ວບໍ່ນີ້ ໂຕນ້ອຍໆ ໄມ້ແກ້ວຍັງຂຶ້ນນ້ອຍໆນີ້. ມັນຄືໂຕນ້ອຍໆແທ້ວ່າ ພໍ່ຄ້າເພິ່ນວ່າ. ພໍ່ຄ້າຊື້ງົວ ພໍ່ຄ້າຊື້ງົວບໍ່? ງົວກໍເປັນລາຄາຢູ່ບໍ່ຊ່ວງນີ້ກະ? ໂອ້ ພໍອັນນັ້ນນັ້ນລະ ພໍໄປພໍມາຢູ່. ໂອ້ ພໍໄປພໍມາຢູ່. ບໍ່ ໃຫ້ໄປເອົາອັນນັ້ນໄປເບິ່ງຂໍ້ມູນຢູ່ບ້ານກ້ອຍ ມີແມ່ຮ້າງຜູ້ໜຶ່ງ. ຍັງບໍ່ທັນໄດ້ມຸງເຮືອນຫຼັງບັກກ່ອນ ເຮືອນເກົ່າແຫຼະ ມີຢູ່ມີກິນ ກ້ອຍກະອາໄສນຳເຂົາ ແຕ່ເກົ່າຫັ້ນ ກໍເຄີຍກິນເຂົ້ານຳເຂົາ. ບັດດຽວນີ້ບັດມັນເປັນແນວໃດ? ນັບແຕ່ຄາວເຮືອນກໍໝົດລະ. ຢູ່ກໍຢູ່ໄປຊັ້ນລະ ບໍ່ໄດ້ມຸງເລີຍ. ນີ້ແມ່ນ ເອົາ ອັນນີ້ກໍພໍດີໄປເຝົ້າຄັກນີ້. ແລ້ວບ່າວສວນໄປຫາອັນຂາຍເຄື່ອງ. ເອົາ ໂອເຄ ບ່າວສວນ ຊິໄດ້ຂາຍໝານ ເດີ. ເນາະ ເວົ້າກັບອັນນັ້ນ ພໍ່ຄ້າງົວເພິ່ນນະ. ບ້ານເພິ່ນນີ້ຈະແຈກຢາຍອອກມາຢູ່ຕາມທົ່ງນາເນາະ. ອັນນີ້ເຂົາເອີ້ນວ່າບ້ານເພິ່ນເລີຍນີ້ຮະ? ບ້ານພໍ່ໃຫຍ່ບໍ່? ພໍ່ໃຫຍ່ກຸດຕະພານ. ພໍ່ໃຫຍ່ກຸດຕະພານ ຈັກຫຼັງຄາ? ກຸດຕະພານບໍ່ນີ້? ຂໍຖາມແດ່ເດີ ຖາມແບບເຄີໆເດ້. ແມ່ນມັນສຸກຫຼືວ່າມັນເຈົ້າຫາ? ສຸກລະ. ໄປຂຸດຢູ່ຊື່. ສຸກແລ້ວກໍອອກໄປ ໃຫ້ເພິ່ນກິນແດ່ຊິ. ມັນສຸກຄັກແນ່ໃດ໋ ຈັ່ງໄດ້ວ່າຕົດປູດຕົດປາດເນາະ. ແມ່ນ ເອົາລອງເບິ່ງໂຕນີ້ນີ້ ແຊບນະ. ເອົາ ຂອບໃຈ ຂອບໃຈ. ລອງເບິ່ງໂລດ ນ້ຳໃຈຄືບ້ານເຮົາໂລດເນາະ. ແຊບນະ. ແຊບໄດ໋. ອັນນີ້ຄືບ້ານປ້າໃຫຍ່ກຸດຕະພານ ພໍ່ແມ່ພີ່ນ້ອງ. ແມ່ນ. ເຈົ້າຊິໄປພຸ້ນບໍ່ມື້ນີ້ຫະ? ໄປບ້ານເພິ່ນບໍ່? ຖ້າຢ້ານບໍ່ໄດ້ໄປດອກ ຢ້ານຊິໄດ້ກັບລົງໄປກະລາງ ຍາມມັນຄ່ຳ. ເວົ້າກັນກັບ ກັບ ບ້ານເພິ່ນເດີ. ເຮົາຊິໄປກ່ອນເດີ. ຂໍໄດ້ເດີ. ວ່າມີໂຊນບໍ່ມັນນີ້? ບໍ່ ຂອງເອື້ອຍນ້ອງ. ໂອ້ ຢ້ານວ່າເຮັດສວນມັນຊະດອກ. ບໍ່ໄດ້ເຮັດ. ຊິໄປເບິ່ງບ່ອນທີ່ເຈົ້າກົ້ນຫັ້ນນະ ວ່າເຄືອມັນເປັນຈັ່ງໃດຫັ້ນນະ. ບໍ່ແມ່ນໝົດແລ້ວກໍກົ້ນ. ໝົດແລ້ວ ເອື້ອຍນ້ອງກົ້ນໝົດແລ້ວ. ໝົດແລ້ວກໍກົ້ນ. ອັນ ມີໄດ້ປູກມັນຕົ້ນບໍ່ທາງພີ້? ປູກໝົດເລີຍ. ມັນຕົ້ນກໍໝົດແລ້ວ. ໂອ້ຍ ຈະໝົດໄວອີ່ຫຼີ. ເຈົ້ານະຊື່ແນວເລີເຈົ້າຫະ? ຊື່ນ້ອຍ. ສາວນ້ອຍ ມີຄອບມີຄົວແລ້ວ? ບໍ່ ຍັງບໍ່ມີ. ໂອ້ ຍັງໂສດຢູ່. ຜູ້ນັ້ນເດ້ ຜູ້ນັ້ນເປັນເອື້ອຍ ຜູ້ນັ້ນເປັນນ້ອງ? ບໍ່ ເປັນນ້ອງ. ນ້ອງເຈົ້າ. ໂອ້ ເຈົ້າເປັນເອື້ອຍກົກ. ໂດຍ. ໂອ້ ຜູ້ນັ້ນເດ້ ຜູ້ນ້ອຍໆ ພຸ້ນ. ເຂົ້າມາເລີຍ. ເອື້ອຍນ້ອງນັ້ນ ຫຼານ. ໂອ້ ຫຼານ. ພາກັນຢູ່ຈັກຄົນນີ້? ຮະ? ພາກັນຢູ່ຈັກຄົນເດ້? ເຂົາກໍກັບນ້ອງລະ ເຂົາໄປໝົດແລ້ວ. ໂອ້ ໄປໝົດແລ້ວ. ວ່າຢູ່ເຈົ້າໄປໃສ? ຢູ່ ໄປຫາປາ. ຢູ່ຫ້ວຍ. ຈັກປີແລ້ວເຈົ້າຫະ? ອາຍຸຈັກປີແລ້ວຫະ? ໂອ້ ນີ້ບໍ່ ປະມານນັ້ນ ປະມານຈັກປີເດ້ພໍ່ໃຫຍ່ວ່າ? ປະມານ 17 18 ນີ້ແຫຼະ. 17 18 ປີເນາະ. 17 18 ປີ ອັນນີ້ກໍ 17 18. ຜູ້ນັ້ນກໍ 17 ຜູ້ນີ້ກໍ 18. ແມ່ນ. ເພາະວ່າເອື້ອຍກັບນ້ອງເນາະ. ແມ່ນ ຍັງບໍ່ທັນໄດ້ຜົວ. ບໍ່ທັນໄດ້ຜົວໄດ້ລູກ ພໍ່ແມ່ພີ່ນ້ອງເອີຍ. ສົງໄສເປັນຕາກ້ອງໝົດສອງ. ອ້າວ ຄືກັນ ຜູ້ສາວຊົນນະບົດກໍຊິຢູ່ຕາມປ່າຕາມດົງຫັ້ນແຫຼະເນາະ. ແມ່ນ. ໄດ້ເຮົາໄປຫາຜູ້ບ່າວແຖວໃນເມືອງຢູ່ບໍ່? ບໍ່ ບໍ່ໄດ້ໄປ. ບໍ່ເຄີຍໄປຊ້ຳເນາະ. ຢູ່ແຕ່ປ່າເນາະ. ຢູ່ແຕ່ປ່າແຕ່ດົງນີ້ແຫຼະ. ຢູ່ແຕ່ປ່າແຕ່ດົງພຸ້ນນະ. ແຊບເນາະ ມັນເພິ່ນ. ກິນຢູ່ບໍ່ອັນນີ້? ບໍ່. ໄດ້ວ່າອັນນັ້ນເຂົາໄດ້ເຂົ້າຫຼາຍ. ໂອ້ ປີໜຶ່ງເທົ່າໃດ? ຈັກຮ້ອຍເດ້? 150 ສອບບໍ່ປີນີ້? ໂອ້ ເລິກອີ່ຫຼີ ເຂົ້າຫຼາຍ. 150 ສອບ. ກຸ້ມບໍ່ປີນີ້? ກຸ້ມ. ກຸ້ມ ເຫຼືອກິນ. ເຫຼືອກິນ ຂາຍໜ້ອຍເນາະ. ພໍ່ລາວວ່າ 100 ປາຍສອບ. ເຂົ້າເກົ່າຍັງ. ໂອ້ ເຂົ້າເກົ່າກໍຍັງອີກ. ສົມບັດກໍກິນນຳເພິ່ນນັ້ນແຫຼະ. ຜູ້ນີ້ເປັນປູ່ ເປັນພໍ່. ໂອ້ ລູກກົກແລ້ວໝໍສົມບັດ. ໂອ້ ຕໍ່ມາແລ້ວແມ່ນ ສາວນ້ອຍນີ້? ບໍ່ເລີຍ. ບໍ່ແມ່ນ. ຍັງມີອີກ. ຍັງຫຼາຍ ອັນນັ້ນລູກຜູ້ນີ້ ລູກຊາຍຫຼາຍ ສອງຄົນ ສາມຄົນ ຜູ້ຍິງ ຜູ້ໜຶ່ງເອົາຜົວແລ້ວ. ຜູ້ໜຶ່ງໄປເຮັດງານຢູ່ຫວຽງ. ຜູ້ໜຶ່ງໄປເຮັດງານ ແຕ່ວ່າເພິ່ນອອກມາ ຍ້າຍບ້ານອອກມາຢູ່ທົ່ງນາ. ບ້ານກຸດຕະພານ ບ້ານປ້າໃຫຍ່. ປ້າໃຫຍ່ກຸດຕະພານ ພໍ່ແມ່ພີ່ນ້ອງ. ປະມານໄດ້ແລ້ວ ປະມານ 20 ກວ່າປີເດ້ ເພິ່ນຢູ່ນີ້. ບ້ານພັກນັ້ນ ພັກຫ້ວຍກໍແມ່ນໝົດແຫຼະ. ແຍກມາແຕ່ພຸ້ນແຫຼະ. ຕົວນັ້ນເປັນບ້ານດັ້ງເດີມບໍ່? ໂດຍ. ແມ່ນ. ໂອ້ ບ້ານດັ້ງເດີມ. ບ້ານຕົວນີ້ດັ້ງເດີມ. ເອົາ ບັດຫາຢູ່ຫາກິນນີ້ໄດ້ໄປຫາແບບໃດ? ໄປຫາແຖວຫ້ວຍ ແຖວອັນນັ້ນເຊ. ໂອ້ ລົງເຊບໍ່? ລົງເຊ ບາງທີກໍເລາະໄປ. ໂອ້ ແຖວພາຍ. ຄັນພວກເຮົາມີໜອງແລ້ວແມ່ນໄດ້ປູໄດ້ປາເນາະ. ແມ່ນ ກໍບໍ່ໄດ້ ກໍບໍ່ໄດ້ລະຫຍັງ. ປາທຳມະຊາດ. ປາທຳມະຊາດ. ຢ້ານ ອັນຍາມນີ້ກໍປາກໍຂຶ້ນຄືກັນບໍ່? ບໍ່ແລ້ວ ຢູ່ເຊໄດ໋ ກິນປາໃນໜອງ. ຂຶ້ນ ຢ້ານວ່າປາມັນຂຶ້ນແບບເຂົາຕຶກແຫ. ໂອ້ ເຂົາອັດໄວ້ ພໍ່ແມ່ພີ່ນ້ອງເອີຍ. ມາສຳພາດມາຖາມເພິ່ນ ພໍ່ແມ່ພີ່ນ້ອງ ເຫັນເພິ່ນໜຶ້ງອາຍຕ້ວນໆຢູ່ນະ. ຢ້ານວ່າ FC ຢາກເຫັນຢາກເບິ່ງຫັ້ນນະ ວິຖີຊີວິດຊາວບ້ານເນາະ ເຂດຊົນນະບົດ ກໍຊິຢູ່ແບບນີ້ແຫຼະນີ້ ຕາມຫົວໄຮ່ປາຍນາ. ແຕ່ວ່າບໍ່ໄດ້ຕຳເຂົ້າບໍ່ທາງນີ້? ບໍ່. ບໍ່. ໂອ້ ເຊົາແລ້ວ ບັດໄປ ບັດສີເຂົ້າເດ້ສະ? ສີຢູ່ເມືອງ ເມືອງຊົນນະ. ປາຕິໂທ ໄກເດ້ພີ່ນ້ອງ ປະມານແມ່ນໄດ້ບໍ່ 10 ປາຍຫຼັກບໍ່? ບໍ່ຮອດນະ. ບໍ່ຮອດເນາະ. ໄປໄລ່ງົວເດີ ງົວເປັນພັນເດີ. 8 9 ຫຼັກ ພີ່ນ້ອງ. ລະວັງເດີ ງົວກິນມັນແລ້ວ ມີແຕ່ຂາຍໃຫ້ພໍ່ຄ້າແຫຼະ. ປີນີ້ມາແມ່ນໂລໜຶ່ງ 3000 ບໍ່? 3000 3100 ແຫຼະ ຄືເພິ່ນຊື້ ຄັນຢູ່ແຖວອັນໃນເມືອງແດ່ກໍໄດ້. ທາງນີ້ເຂົາກໍມາເລາະຊື້ຄືກັນບໍ່ ມັນກະ? ມາຮັບຊື້ຄືກັນ ພໍ່ແມ່ພີ່ນ້ອງ. ໄມ່ໄດ້ມະຂາມມາຂາຍໃຫ້ເພິ່ນບໍ່? ໝົດແລ້ວ. ໝົດແລ້ວ. ໂອ້ຍ ມະຂາມຫວານບໍ່ນີ້ຫະ ຫຼືມະຂາມສົ້ມ? ຫວານທັງສົ້ມແລ້ວນີ້. ຕັ້ງແຕ່ເພິ່ນອອກມາຢູ່ບ້ານພຸ້ນໄດ໋ ເບິ່ງນີ້ ອອກມາແຕ່ບ້ານແລ້ວເພິ່ນປູກກົກມະຂາມໄວ້ນຳ. ຮອດຍາມນີ້ໄດ້ຂາຍມະຂາມ. ກົກມະຂາມນີ້ ແຕ່ເຂົາຍັງບໍ່ເປັນຄົນ. ຈະເບິ່ງນະ. ເນາະ ຍັງປູກໄວ້ຕາມຫົວໄຮ່ປາຍນາແບບນີ້. ເອົາ ຂອບໃຈຫຼາຍໆ. ເຈົ້າ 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 ຢູ່ດີມີແຮງ. ໄປ ໄປພີ່ນ້ອງເອີຍ ພາຍ່າງເບິ່ງ. ອັນນັ້ນເປັນເລົ້າເຂົ້າເພິ່ນ ນີ້ຫຼັງຄາເຮືອນ. ແຖວນີ້ອັນເພິ່ນນິຍົມກັນອອກມາຕາມຫົວໄຮ່ປາຍນາ ແຕ່ວ່ານ້ຳສ້າງເນາະ ໃນການໃຊ້ນ້ຳນີ້ແມ່ນເປັນນ້ຳໂຄງການຢູ່ນອກພຸ້ນ. ບ້ານນີ້ແຈກຢາຍໄປຕາມທາງນີ້ເນາະ ແລ້ວກໍເຮົາໄປພຸ້ນ ເຮົາໄປພຸ້ນຈະເປັນບ້ານໃຫຍ່ເດີເພິ່ນວ່າ. ນີ້ສວນຜັກ ສວນໝາກແຕງເພິ່ນ. ໂອ້ ມີໝາກແຕງນຳບໍ່? ມີຫັ້ນແຫຼະ. ເບິ່ງໃນເຕງກັບບ່ອນນັ່ງເຢັນນີ້. ຊານແບບວ່າກະຕອກກະຕາ ເລີ່ມຕົ້ນຊິແຍ່ໄຂ່ມົດແດງແລ້ວ. ໂອ້ ເລີ່ມຮອດລະດູການແລ້ວເນາະ. ໄຂ່ມົດແດງນີ້ແຫຼະ. ຄອຍແລ້ວໄປຊື້ນີ້. ເປັນພໍ່ຄ້າຊື້ເລີຍແຖວນີ້ເນາະ. ແມ່ນ. ຫາມົດແດງມາຂາຍເພິ່ນເດີ. ຕະຫຼອດນີ້ 10 ກວ່າປີແລ້ວ ເຂົາມາຊື້ບ້ານຕົວນີ້. ນີ້ເດ້ ເພິ່ນມີພໍ່ຄ້າຮັບຊື້ຕະຫຼອດ. ຂໍເບິ່ງໂຊນແດ່ເດີ. ເບິ່ງໂລດ. ປ້າ ໝາກແຕງຄືມາໃຫຍ່ແທ້ອັນນີ້. ໝາກແຕງກະສຸຜູ້ດົກເນາະ ໝາກແຕງ ໝາກເຜັດພຸ້ນ ຜັກບົ່ວ ຫົວສີໄຄ ເຕັມ. ດຸອີ່ຫຼີພໍ່ແມ່ພີ່ນ້ອງເອີຍ ດຸ ດຸ ດຸເນາະ. ປູກໝາກຕົງໝາກແຕງ ມັນກະເພິ່ນອັນນັ້ນເນາະ. ແຕ່ວ່າໝູ່ບ້ານນີ້ກະບໍ່ເຫັນມີໄຟຟ້າເດ້ລະພີ່ນ້ອງເນາະ ບໍ່ມີໄຟຟ້າ ເພາະວ່າອັນ ມັນເປັນບ້ານທີ່ຫ່າງໄກອອກອີກນະພໍ່ແມ່ພີ່ນ້ອງ ໄຟຟ້າກໍເລີຍບໍ່ມາເຖິງເນາະ. ແຕ່ໜ້າຈະຜ່ານເສເນາະໄຟຟ້ານີ້ ເພາະວ່າເຫັນເຂົາກົບໄມ້ຢູ່ແອດໆຢູ່. ເອົາ ວິດີໂອໜ້າພໍ້ກັນໃໝ່ທຸກຄົນເດີ. ບ້ານໃໝ່ງາມ ພາເລາະເບິ່ງເດີ ມື້ນີ້ເລາະເບິ່ງ ກໍບໍ່ໄດ້ອ້ອມບ້ານດອກ ເຫັນຜູ້ສາວເພິ່ນນັ້ນ ໜຶ້ງມັນຢູ່ຫັ້ນພໍ່ແມ່ພີ່ນ້ອງ.